ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ຢ້ຽມຢາມພິພິທະພັນພະທາດຫຼວງວຽງຈັນ, ເຊິ່ງເປັນສະຖານທີ່ສຸດທ້າຍຂອງການຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນແລງຂອງວັນທີ 18 ມີນາ 2026, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ຢ້ຽມຢາມພິພິທະພັນພະທາດຫຼວງວຽງຈັນ, ເຊິ່ງເປັນສະຖານທີ່ສຸດທ້າຍຂອງການມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີຕ້ອນຮັບມີທ່ານປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ, ມີການນຳຂັ້ນສູງຂອງລາວ, ໄທ ແລະ ມວນຊົນຊາວນະຄອນຫຼວງວຽງຈັນໃຫ້ການຕ້ອນຮັບ. ເລີ່ມຕົ້ນດ້ວຍພິທີທາງສາສະໜາ ໂດຍພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ຈຸດທຽນບູຊາພະລັດຕະນະໄຕ, ໄຫວ້ພະຮັບສິນ. ຈາກນັ້ນ, ພະສົງຈະເລີນພຸດທະມົນ, ຮັບອະນຸໂມທະນາ, ຖວາຍຜ້າໄກ ແລະ ຖວາຍບ້າງປັດໄຈຈາກພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ, ຖວາຍທານແກ່ພະສົງ, ຮັບຟັງພະສົງສູດ ແລະ ຢາດນ້ຳເພື່ອເປັນສິລິມຸງຄຸນ. ພະທາດຫຼວງວຽງຈັນອັນງົດງາມແຫ່ງນີ້ ຖືກສ້າງຕັ້ງຂຶ້ນໃນປີ ຄ.ສ. 1566 ໂດຍພະເຈົ້າໄຊເສດຖາທິລາດ, ເປັນປູຊະນີຍະສະຖານທີ່ໄດ້ຮັບການຍົກຍ້ອງໄປທົ່ວໂລກ, ທັງເປັນສະຖານທີ່ສຳຄັນ ແລະ ສັກກາລະບູຊາຂອງລາວ ແລະ ເປັນສັນຍະລັກປະຈຳຊາດລາວ. ການມາຢ້ຽມຢາມລາວຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດແຫ່ງການພົວພັນລາວ-ໄທ ທີ່ສ່ອງແສງໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຂອງປະຊາຊົນສອງປະເທດ ເພື່ອສືບຕໍ່ເສີມຂະຫຍາຍການພົວພັນຮ່ວມມືອັນໃກ້ຊິດລະຫວ່າງສອງປະເທດໃນຕໍ່ໜ້າ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ.